ເຈົ້າເອີ້ນວ່າດົງຜີຮ້ອງໄຫ້ບໍ່ ບາດນີ້ ບ້ານນາເຊ ພີ່ນ້ອງ. ພີ່ນ້ອງຊາວບ້ານກໍສັນຈອນໄປມາໃຊ້ຂົວນີ້ ຕິດກັບແຄມຜາເນາະ. ລໍຖ້າຕິດຕາມການເດີນທາງຂອງບ່າວສອນໄປຂຸນນ້ຳໂດນເນາະພີ່ນ້ອງ. ໜາວມາແລ້ວ ບໍ່ຮູ້ວ່າອ້າຍຢູ່ໃສ ອ້າຍເປັນຈັ່ງໃດ? ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ຕອນນີ້ບ່າວສອນຢູ່ທີ່ບ້ານນາຂ້າງຊ້າງ ເມືອງທ່າແຂກ ແຂວງຄຳມ່ວນ. ຄລິບນີ້ກໍຊິພາພີ່ນ້ອງເຮົາມາເລາະມາທ່ຽວຊົນນະບົດລາວຄືເກົ່າເນາະ. ທາງຊານເມືອງທ່າແຂກ ເຂດທີ່ສວຍງາມເນາະ ອ້ອມຮອບໄປດ້ວຍພູຜາຫີນປູນ. ມື້ນີ້ມາກັບອ້າຍໃຫຍ່ສອງທ່ານເນາະ ຊ່ອງບ່າວແປງບ້ານນາ ແລ້ວກໍພໍ່ບ້ານພາເລາະ ເຈົ້າຖິ່ນເພິ່ນຊິພາມາທ່ຽວ. ບໍລິເວນນີ້ຄືຫ້ວຍນ້ຳໃສພີ່ນ້ອງ ແຕ່ຍາມແລ້ງນະບໍ່ມີນ້ຳ ມີນ້ຳສະເພາະຍາມຝົນ. ງາມເດ້ ນ້ຳນີ້ໃສໆ ນ້ຳໄຫຼອອກຈາກຖ້ຳ ຈາກຕີນຜາ ເປັນບ່ອນທ່ອງທ່ຽວຍອດຮິດ. ແຕ່ໄລຍະນີ້ບໍ່ມີນ້ຳພີ່ນ້ອງເອີຍ ຍາມຝົນພຸ້ນແຫຼະຈຶ່ງມາຫຼິ້ນ ເຫຼືອແຕ່ຕູບຮ້າງ. ຫ້ວຍນ້ຳໃສ ຄົນນິຍົມມາຫຼິ້ນຫຼາຍໆບ່ອນນີ້ນະ. ທາງຊິໄປນີ້ສວຍງາມພີ່ນ້ອງເອີຍ ມີແຕ່ຜາຫີນປູນທັງນັ້ນ. ເຂົ້າໄປຕາມເສັ້ນທາງນີ້ກໍມີຫຼາຍບ້ານພີ່ນ້ອງ ບ້ານໂພນດູ ບ້ານນາ ບ້ານເລົາງົວ ບ້ານມ່ວງ ບ້ານດອຍ ບ້ານຜາແຫຼມ ກົກຕ້ອງ ແລ້ວກໍມີແຫຼ່ງທ່ອງທ່ຽວຄືຖ້ຳພະຈັນ ມີທາດເມືອງພອນ ພະທາດທີ່ເກົ່າແກ່ເນາະ. ອີກບ້ານໜຶ່ງກໍຄືບ້ານນາເສ ບ້ານນາເສນີ້ກໍສວຍງາມພີ່ນ້ອງ. ທາງເສັ້ນນີ້ບ່າວສອນກໍມາທ່ຽວຫຼາຍເທື່ອແລ້ວເນາະ ມື້ນີ້ກໍເກັບພາບໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມອີກເທື່ອໜຶ່ງ. ພຸ້ນລະ ຈຸດໝາຍກໍຄືຊິໄປຂຸນນ້ຳໂດນ ຫຼືວ່າຫົວນ້ຳຂອງນ້ຳໂດນຫັ້ນລະ. ສາຍນ້ຳໂດນນີ້ເປັນສາຍນ້ຳທີ່ຫຼໍ່ລ້ຽງຊີວິດຂອງຊາວເມືອງທ່າແຂກມາຍາວນານເນາະ. ແລ້ວກໍເປັນສາຍນ້ຳທີ່ໄຫຼຜ່ານມາທ່າຝຣັ່ງຫັ້ນລະ ທ່າຝຣັ່ງ ແຫຼ່ງທ່ອງທ່ຽວຊື່ດັງຂອງເມືອງທ່າແຂກ ແຂວງຄຳມ່ວນ. ສາຍນ້ຳນ້ອຍໆ ແຕ່ວ່າສວຍງາມເນາະ. ມື້ນີ້ຊິໄປເບິ່ງຫົວນ້ຳ ເປັນນ້ຳທີ່ໄຫຼອອກມາຈາກຖ້ຳ ຈາກຜາເນາະ. ຫຼາຍຄົນກໍຍັງບໍ່ເຄີຍເຫັນ ໄປໄດ້ສະເພາະຍາມແລ້ງ ຍາມຝົນນີ້ໄປບໍ່ໄດ້. ບ່ອນນີ້ທຳມະຊາດງາມ ຕົ້ນໄມ້ຍັງຫຼາຍພີ່ນ້ອງ ເພາະວ່າຕົ້ນເປືອຍເນາະ ຕົ້ນເປືອຍຫຼາຍເດ້. ເຂົາເຈົ້າເອີ້ນວ່າດົງຜີຮ້ອງໄຫ້ບໍ່ ບ່ອນນີ້ ກໍບໍ່ເຂົ້າໃຈຄວາມໝາຍຂອງເຂົາເຈົ້າເວົ້າຄືກັນເນາະ. ອາດຈະມີຕຳນານພີ່ນ້ອງ. ເຖິງຈະເປັນໜ້າແລ້ງ ແຕ່ທຳມະຊາດກໍຍັງສວຍສົດງົດງາມພີ່ນ້ອງເອີຍ. ຕອນນີ້ບ່າວສອນຮອດບ້ານນາເສແລ້ວເນາະ. ບ້ານນາເສກໍເປັນອີກບ້ານໜຶ່ງທີ່ອ້ອມຮອບໄປດ້ວຍຜາຫີນປູນ ແລ້ວກໍສວຍງາມ. ອັນນີ້ເປັນສວນຢາງພາລາຂອງພີ່ນ້ອງຊາວບ້ານ. ປັດຈຸບັນທາງປະເທດລາວເນາະ ເຂົາເຈົ້ານິຍົມປູກຢາງພາລາຫຼາຍ ບໍ່ວ່າຈະຢູ່ທາງພາກໃຕ້ ພາກເໜືອ ພາກກາງເນາະ. ສາມາດສ້າງລາຍຮັບເຂົ້າສູ່ຄອບຄົວຢ່າງຫຼວງຫຼາຍໃນແຕ່ລະປີ. ຕົ້ນໄມ້ໄຜ່ກໍຍັງຫຼາຍພີ່ນ້ອງ ສອງຂ້າງທາງນີ້ ໄມ້ໄຜ່ປ່າ ໄຜ່ປ່ານີ້ຊິມີໜາມ ໄຜ່ບ້ານບໍ່ມີໜາມ. ຍາມຝົນນີ້ສ່ຳຊິຫາໜໍ່ໄມ້ພີ່ນ້ອງເອີຍ. ປັນດິນຂອງບຸກຄົນ ແຕ່ກໍສາມາດມາຫາໄດ້ ເຈົ້າບໍ່ໄດ້ຮ້າຍ ຄືບ້ານນາເຊ ພີ່ນ້ອງ. ຂ້າງໜ້າມີທາງສີ່ແຍກ ລ້ຽວຂວາເຂົ້າໄປທາງບ້ານນາເຊ ໄປຊື່ໄປທາງບ້ານໂພນດູ່ ບ້ານນາ ລ້ຽວຊ້າຍໄປທາງບ້ານເລົ້າງົວ ຈົນຮອດຜ່ານເມືອງພອນພຸ້ນລະ. ບ້ານຜາແຫຼມ ມີປ້າຍບອກ 10 ກິໂລແມັດ. ຜູ້ໃດຢາກໄປທາດເມືອງພອນ ຢາກໄປກາບໄຫວ້ສັກກາລະບູຊາ ຫຼືວ່າໄປຂໍພອນ ກໍລ້ຽວຊ້າຍພີ່ນ້ອງ ທາງເຂົ້າໄປບ້ານນາເຊ ຫຼືວ່າໄປຊອດຮອດທ່າຝຣັ່ງກໍໄດ້ເນາະ ຮອດບ້ານທອກນາຍໍ. ອ້າຍໃຫຍ່ສອງທ່ານເພິ່ນນຳໜ້າກ່ອນເນາະພີ່ນ້ອງ. ໂທ້ ພີ່ນ້ອງ ທາງໜ້ານີ້ວິວຫຼັກລ້ານ ສວຍງາມອີ່ຫຼີ. ຮອດເຂດບ້ານໂພນດູ່ແລ້ວ. ກ່ອນຊິເຂົ້າໄປໃນບ້ານຕ້ອງໄດ້ຂ້າມຂົວ ຂ້າມສາຍນ້ຳໂດນໄປກ່ອນພີ່ນ້ອງ. ງາມອະລັງການພີ່ນ້ອງ ທຳມະຊາດ. ຜູ້ໃດມາເຫັນຕ້ອງຕື່ນຕາຕື່ນໃຈແນ່ນອນ. ສອງຂ້າງທາງນີ້ເປັນປ່າໂຄກ ຍາມຝົນນີ້ນ້ຳມັກຖ້ວມ ນ້ຳໂດນດັນຂຶ້ນມາພີ່ນ້ອງ. ແຕ່ຍາມແລ້ງນີ້ກະແຫ້ງຈົນເກືອບບໍ່ມີນ້ຳກະມີບາງເທື່ອພີ່ນ້ອງ. ເສັ້ນທາງເສັ້ນນີ້ຊິມາສຸດຢູ່ບ້ານນາໂພນດູ່ນີ້ລະ ໄປຕໍ່ບໍ່ໄດ້ພີ່ນ້ອງ ຜາຕັນ. ຮອດຂົວແລ້ວເນາະ ຂົວຂ້າມນ້ຳໂດນ ບ້ານໂພນດູ່. ໂອ້ ມີນ້ຳໄຫຼຢູ່ບໍ່ນ້ຳໂດນຮະ? ໂອ້ ມີໄຫຼຢູ່ເນາະ ທີ່ວ່າບໍ່ມີນ້ຳໄຫຼເດ້. ພີ່ນ້ອງຊາວບ້ານກໍສັນຈອນໄປມາໃຊ້ຂົວນີ້. ອັນນີ້ເປັນຂົວໃໝ່ເນາະ ເພິ່ນເຮັດປີກາຍປີກ່ອນພີ່ນ້ອງ. ຂົວເພິ່ນເຮັດໃໝ່ງາມຂະໜາດເລີຍເນາະ. ສາຍນ້ຳໂດນ ອັນນີ້ນ້ຳໂດນກໍແຫ້ງພີ່ນ້ອງ ຍາມແລ້ງກໍຊິປະມານນີ້. ບັດຍາມຝົນນີ້ ຖ້ວມເກືອບຈຸຮອດພື້ນຂົວພຸ້ນໃດ໋. ມາດຳປາ ມາຫາປານີ້ຄັກຂະໜາດໃດ໋ ບັນຍາກາດແບບນີ້ພີ່ນ້ອງ. ປີ້ງປາກິນແຄມນ້ຳນີ້ສຸດຍອດເລີຍ. ຮອດບ້ານໂພນດູ່ແລ້ວພີ່ນ້ອງ ບ້ານທີ່ສວຍງາມຕິດກັບຮ່ອມພູຮ່ອມຜາ ວິວອະລັງການ ວິວຫຼັກລ້ານເນາະ. ບ້ານທີ່ຍັງເປັນທຳມະຊາດ ຍັງເປັນແບບດັ້ງເດີມ. ງາມແທ້ງາມວ່າພີ່ນ້ອງ ບ້ານໂພນດູ່ ຕິດກັບແຄມຜາເນາະ ນີ້ພີ່ນ້ອງ. ງາມບໍ່ມີບ່ອນຕິເລີຍ. ປຸກເຮືອນຢູ່ຕີນຜາພີ່ນ້ອງ. ຍາມຝົນນີ້ຂຽວງາມເນາະ ຍາມແລ້ງກໍຍັງງາມ. ເພິ່ນຢູ່ແບບ slow life ຢູ່ແບບທຳມະຊາດ ທຳມະຊາດພີ່ນ້ອງ ງຽບສະຫງົບ. ໄປທາງໜ້ານີ້ເປັນບ້ານນາ ໜ້າຈະເປັນບ້ານດຽວກັນ ແຕ່ວ່າເປັນສອງຄຸ້ມຫັ້ນນະພີ່ນ້ອງ. ເຂົາເຈົ້າກໍເລີຍມາເອີ້ນວ່າບ້ານນາໂພນດູ່ ຫຼືວ່າບ້ານໂພນດູ່ບ້ານນາ ກໍວ່າແມ່ນເນາະ. ສວຍງາມເດ້. ເບິ່ງເດ້ວິວພີ່ນ້ອງ ໂຄດງາມເລີຍເນາະ ເປັນທຳມະຊາດສຸດໆເລີຍ. ອັນນີ້ເປັນເຂດບ້ານນາ ທາງເຂົ້າໄປໃນບ້ານເພິ່ນນະ. ນີ້ກໍເປັນໜ້າຜາ ໄປໆ ບັນຍາກາດໃຈກາງບ້ານເນາະ. ພໍ່ບ້ານເພິ່ນພາ ເພິ່ນຫຼົງທາງ ຫຼົງທາງໄປຂຸນນ້ຳໂດນ. ນີ້ກໍເປັນຄລິບພາບບັນຍາກາດຊົນນະບົດລາວເນາະພີ່ນ້ອງ ທາງບ້ານໂພນດູ່ ບ້ານນາ. ໂອ້ຍ ສຳລັບຄລິບນີ້ມາຮອດນີ້ ຂໍປິດຄລິບນີ້ໄວ້ສ່ຳນີ້ກ່ອນພີ່ນ້ອງ. ລໍຖ້າຕິດຕາມການເດີນທາງຂອງບ່າວສອນໄປຂຸນນ້ຳໂດນເນາະພີ່ນ້ອງ. ເບິ່ງເສັ້ນທາງທີ່ຈະໄປ ສຸດຍອດເລີຍເນາະ ວິວຫຼັກລ້ານ. ສຳລັບຄລິບນີ້ ສະບາຍດີ.